ທີ່ທຳນຽບປະທານປະເທດ, ຮອງປະທານປະເທດໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດ ໄດ້ສະແດງຄວາມຕ້ອນຮັບ ແລະ ຊົມເຊີຍທ່ານ ວລາດີເມຍ ກາລີນິນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍປະຈຳ ສປປ ລາວ ທີ່ໄດ້ມາປະຕິບັດໜ້າທີ່ການທູດຈົນສຳເລັດ, ເຊິ່ງເປັນການປະກອບສ່ວນເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ນັບດີຂຶ້ນ. ລັດຖະບານລາວກໍຄືປະຊາຊົນລາວ ຕີລາຄາສູງຕໍ່ການປະຕິບັດໜ້າທີ່ຂອງທ່ານທູດໃນໄລຍະຜ່ານມາ. ທ່ານແມ່ນນັກການທູດທີ່ມີຄວາມຫ້າວຫັນໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອມາແຕ່ດົນນານ ລະຫວ່າງສອງປະເທດ ລາວ-ຣັດເຊຍ, ຣັດເຊຍ-ລາວ ກໍຄືປະຊາຊົນສອງຊາດລາວ-ຣັດເຊຍ. ຍາມໃດກໍໃຫ້ການອຸ້ມຊູຊ່ວຍເຫຼືອລັດຖະບານລາວ ກໍຄືປະຊາຊົນລາວຕະຫຼອດມາ. ພ້ອມນີ້ ທ່ານຮອງປະທານປະເທດຍັງໄດ້ອວຍພອນໃຫ້ແກ່ທ່ານທູດ ຈົ່ງກັບຄືນປະເທດດ້ວຍຄວາມສະຫວັດດີພາບ ແລະ ປະສົບຜົນສຳເລັດໃນພາລະກິດໃໝ່ຂອງຕົນ. ໃນໂອກາດດຽວກັນນີ້, ທ່ານ ວລາດີເມຍ ກາລີນິນ ກໍໄດ້ສະແດງຄວາມຂອບໃຈມາຍັງທ່ານຮອງປະທານປະເທດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງສະແດງຄວາມຂອບໃຈຕໍ່ລັດຖະບານ ກໍຄືບັນດາການນຳຂອງພັກ, ລັດ ຂອງ ສປປ ລາວ ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ໃຫ້ການສະໜັບສະໜູນ, ຮ່ວມມືທີ່ດີ ແລະ ອຳນວຍຄວາມສະດວກທຸກຢ່າງ ຕະຫຼອດໄລຍະການປະຕິບັດໜ້າທີ່ວຽກງານຂອງຕົນ ຈົນໄດ້ຮັບຜົນສຳເລັດເປັນຢ່າງດີ.